ທາງເໜືອຫັ້ນຫວາ ບໍ່ໄດ້ໃສ່ເກີບ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕິງ ໄຊສົມບູນ. ມື້ນີ້ວັນທີ 13 ແມ່ນບໍ່? 13 ມີນາ ປີ 2025 ຢູ່ທີ່ດອນໂໜນ ນະຄອນຫຼວງວຽງຈັນ ພີ່ນ້ອງເອີຍ. ອັນນີ້ຄືບັນຍາກາດວົງວຽນດອນໂໜນ ລ້ຽວຂວາບ້ານເກີນ ຊື່ຕົງວຽງຈັນ. ບັນຍາກາດຕອນເຊົ້າ 7 ໂມງທຸກຄົນ. ໂອ້ ຄົນລົດຫຼາຍ. ເຟຣນຊິບ ໂອ້ ຢູ່ນີ້ມີເຟຣນຊິບນະ. ອັນນີ້ທາງໄປບ້ານເກີນນະ. ໂອ້ ລົດລາງ ການສັນຈອນ. ຍາມເຊົ້າ ຄົນໄປວຽກ. ດຽວເຮົາຊິມຸ່ງໜ້າເຂົ້າໄປໃນເມືອງທຸກຄົນ. ເຮົາຊິຖ່າຍຈຸດເລີ່ມຕົ້ນຈາກດອນໂໜນນີ້ ຂີ່ລົດຊື່ຂຶ້ນໄປພຸ້ນແຫຼະ ເຂົ້າໄປແຖວປະຕູໄຊ ຕະຫຼາດເຊົ້າພຸ້ນ. ສະພານລົດໄຟເນາະ ມາບໍ່ເຫັນຈັກເທື່ອ ບໍ່ເຫັນລົດໄຟແລ່ນຈັກເທື່ອ. ຍາມນີ້ບໍ່ແລ່ນດອກເນາະ ຍາມນີ້ ສວຍໆພຸ້ນແຫຼະ. 8 ໂມງ 8 ໂມງນະ. ອາກາດຢູ່ວຽງຈັນນີ້ຊິຄືກັນກັບໄຊສົມບູນບໍ່? ມື້ນີ້ອອກມາແຕ່ໄຊສົມບູນແຕ່ເຊົ້າພຸ້ນ ມາວຽກຢູ່ວຽງແດ່ ອອກມາຕັ້ງແຕ່ 3 ໂມງ ມາຮອດພີ້ພໍດີ 7 ໂມງ. ແຖວນີ້ກໍດອນໂໜນບໍ່ເອີ້ນ? ດອນໂໜນເບິດເນາະ. ລົດເມທ່າແຂກ ພໍດີຈັງຫວະໄຟແດງອີກແລ້ວ. ໂອ້ ປໍນເນາະ ໄປເລີຍເນາະ ມັນເນາະ. ລົດຫຼາຍ ທາງໂຄດແຄບ. ຊຽງຂວາງ ລົດຕູ້ຊຽງຂວາງ. ຍາມເຊົ້າທຸກຄົນ ລົດສັນຈອນຫຼາຍ. ນີ້ຍັງບໍ່ຫຼາຍທໍ່ໃນເມືອງເດ້ນີ້ ຈັກໜ່ອຍເຮົາເຂົ້າໄປແຖວໃນເມືອງນີ້ແຮ່ງຊິຫຼາຍກວ່ານີ້. ອັດຕະປື ວຽງຈັນ ອອກແຕ່ເຊົ້າ. ຮ້ານລົດຫຼູ. ທ່ານາແລ້ງ ຫຼວງພະບາງ ເຂົ້າເມືອງ 9 ກິໂລແມັດເນາະ 9 ກິໂລແມັດເນາະ ເຂົ້າເມືອງຈາກຈຸດນີ້. ອັນນີ້ຄືໄຟແດງດົງໂດກ ດົງໂດກ ປະຕູໄຊ ຂົວມິດຕະພາບ. 9 ກິໂລແມັດເນາະ ບໍ່ໄກເນາະ ແຕ່ວ່າເຮົາ ມັນລົດຕິດ ແລ້ວຄືວ່າໄກ ແທ້ຈິງໄລຍະທາງມັນໄກ. ດຽວຈັກໜ່ອຍເຮົາຖ້າໄຟແດງແລ້ວໄປຕໍ່ບັດນີ້. ໄປ ບັດນີ້ໄປລະ ປະຕູໄຊ ດົງໂດກ ຂົວມິດຕະພາບ. 要到ດົງໂດກນະ ເຂົາໃຊ້ຢູ່ນະ. ວ່າຢູ່ເກັບເຂັມເດີ ນີ້ຊິວ່າຊິເອົາແດ່ ຢູ່ເກັບອີຫຍັງ. ໄຟແດງດົງໂດກທຸກຄົນ ອັນນີ້ເຂົ້າໄປດົງໂດກ. ໂອ້ ໂອ້ ສະຖານີນີ້ MRT ບໍ່ເພື່ອນ? ຄ່ອຍໆ. ໂອ້ ຂະຫຍາຍເສັ້ນທາງອອກເນາະ. ທຸບອອກເບິດເລີຍທາງຂ້າງ. ປັດຈຸບັນນີ້ມີການປັບຂະຫຍາຍເສັ້ນທາງອອກທຸກຄົນ ທາງແຄບຫຼາຍ. ທາງກາງນີ້ເພິ່ນເຮັດສະຖານີ MRT ລົດເມ. ຂະຫຍາຍອອກເບິດແລ້ວ ທາງນີ້ ທາງແຄບຫຼາຍ. ຢ້ານແຕ່ວ່າໄຟໄໝ້ຢູ່ແຖວນີ້ແຕ່ວ່າເນາະ. ມັນໄຟໄໝ້ຢູ່ ຜາຂາວຢູ່ໃນ ຢູ່ໃນເນາະ. ແຕ່ກໍເປັນຜາຂາວ ມັນຈະໄປຢູ່ໃນ. ໂອ້ ບ່ອນຄອງນ້ຳນີ້ຂຸດໃໝ່ເບິດເນາະ. ຂະຫຍາຍທາງ ຂະຫຍາຍອອກ. ຕຶກທາງໜ້າເປັນຕຶກທີ່ສູງທີ່ສຸດໃນປະເທດລາວເລີຍນະ. ລາຄາເລີ່ມຕົ້ນ 20 ຫຼຽນບໍ 15 ຫຼຽນບໍ? ນ້ຳໝາກພ້າວ 20 ຫຼຽນ ໝາກພ້າວໜ່ວຍໜຶ່ງ. ຫໍປະຊຸມແຫ່ງຊາດ. ຫໍພິພິທະພັນແຫ່ງຊາດນະ ລືມວ່າຫໍປະຊຸມແຫ່ງຊາດ. ທາງຂ້າງພີ້ຈະແມ່ນຫໍປະຊຸມແຫ່ງຊາດ ຫໍພິພິທະພັນໄກສອນ. ຈັກສະຖານທີ່ ຍັງວ່າເຂົາເຈົ້າ ທີ 1 ເດືອນ 4. ອໍ ບ່ອນນີ້ແຮງແອອັດຂະໜາດ. ມື້ນີ້ວັນພຸດເດີມື້ນີ້. ຕຶກທີ່ສູງທີ່ສຸດໃນປະເທດລາວທຸກຄົນ. ຂ້າງເຮົານີ້ຫໍປະຊຸມແຫ່ງຊາດ ຫໍປະຊຸມແຫ່ງຊາດ. ກອງປະຊຸມນັ້ນນີ້ຈະແມ່ນວ່າຈັດຢູ່ນີ້ເບິດລະ. ນີ້ທາງໜ້າເຮົາ ຕຶກທີ່ສູງທີ່ສຸດໃນ ສປປ ລາວ. ຂຶ້ນໄປຫຼິ້ນກໍໄດ້ເດ້ ເຮົາບໍ່ໄດ້ເຂົ້າໄປຫຍັງກໍຕາມ ແຕ່ວ່າເຮົາຂຶ້ນໄປຊົມວິວຢູ່ເທິງກໍໄດ້. ທາງຂ້າງກໍເປັນໂຮງແຮມຫວາ ຫຼືວ່າເປັນຫ້າງ? ຂ້າງນີ້ ໂຮງແຮມ. ອັນນັ້ນຕົວນ້ອງກໍມານອນໃຫ້ຝຶກ ຕົວນີ້ບໍ່? ພວກເຈົ້ານອນຢູ່ນີ້ ຕຶກ ແສງພະຈັນ. ຕຶກນີ້ແຫຼະ. ອໍ ຕຶກແສງແກ້ວເນາະ ຕຶກນ້ອຍໆນີ້ແຫຼະ. ມານອນຕຶກຕົວນີ້ເນາະ ຄັກສຸດເລີຍ ສູງທີ່ສຸດໃນປະເທດລາວທຸກຄົນ. ປໍ ອໍ ໂຮງແຮມຫຍັງວ່າຊື່? ລາຊະວົງ. ໃຫຍ່ທີ່ສຸດໃນປະເທດລາວ. ຈະມີຄົນເຂົ້າໄປນອນຢູ່ຫວາ? ມີແຕ່ຄົນມີເງິນນະເບິ່ງ. ເບິ່ງລົດຈອດ ລົດຫຼູເຂົ້າ. ລາຊະວົງ ແຕ່ວ່າທາງລຸ່ມຄືບໍ່ມີອີ່ຫຍັງ. ລິບເລີຍທາງໜ້າແດງໆເນາະ. ໂຮງແຮມລາຊະວົງ. ໃຫຍ່ທີ່ສຸດໃນປະເທດລາວ ສູງທີ່ສຸດໃນປະເທດລາວອີກ. ໄຟແດງພໍຈະໄດ້ຕິດອີກແລ້ວ. ໂອ້ ເຂົາຢາກຈະໄປທາງຟຸດບາດເວີຍ ທາງມັນແຄບເດ້. ກະຕິຟຸດບາດເຂົາເຈົ້າໃຫ້ຄົນຍ່າງ. ຄົນລາວບໍ່ຍ່າງຄືອັນນັ້ນເນາະ. ບໍ່ມັກຍ່າງນະຄົນລາວ. ຍ່າງຄືຫວຽດ ກໍຍ່າງຄືນັ້ນ ຄືຊິລົດຕິດບັດນີ້. ໂອ້ ລາຊະວົງວັນດາວິສຕາ. ການຍ່າງຄືປະເທດນີ້ມັນ ສ່ວນຫຼາຍບ້ານຢູ່ເມືອງເຮົານີ້ ເມືອງລາວເຮົານີ້ມັກຂີ່ລົດ ມີແຕ່ລົດສ່ວນຕົວເບິດ ຜູ້ໃດກໍ. ໂຄງການອັນນີ້ເພິ່ນກໍຍັງເຮັດບໍ່ແລ້ວເນາະ ທາງກາງນີ້. ສາຍໃຕ້ດົງໂດກ. ແທ້ຈິງໄລຍະທາງກໍບໍ່ໄດ້ໄກ 9 ກິໂລແມັດ ແຕ່ວ່າເຮົາຍ່າງ ເຮົາຂີ່ລົດມານີ້ ໂອ້ ຄືວ່າໄກ. ໂອ້ ບ່ອນນີ້ໂຮງແຮມອ່າງຄຳ. 9 ກິໂລຍ່າງກໍໄດ້ເນາະ. 9 ກິໂລແມັດ. ສະຫວັນເລີຍນີ້ເຂົາເຮັດສອງບ່ອນ ໂຕນີ້ເຂົາຫາກໍຕັ້ງໄວ້ເນາະ. ໂອ້ ຕົງນັ້ນສອງອັນ. ບ່ອນນີ້ສະພານລອຍເນາະ. ສອງອັນ ອັນໜຶ່ງຢູ່ນີ້ ອັນໜຶ່ງຢູ່ພຸ້ນ. ສະດວກສະບາຍເນາະ ນັກຮຽນຂ້າມ ຮຽນນີ້ແມ່ນ ນັກຮຽນຂ້າມທາງ ຍ່າງຂຶ້ນເທິງພຸ້ນນະ ຂ້າມຂົວສະພານລອຍ. ໂຕນີ້ຫາກໍສ້າງໄດ້. ຍາມເຊົ້າຂາຍຂອງກິນຂ້າງທາງ. ຊ່ວງລົດແອອັດແຫຼະ ຊ່ວງນີ້ ຍາມເຊົ້າໆ ຍາມນີ້ ແຕ່ວ່າສວຍໆ ໄປ 9 ໂມງ 10 ໂມງກະທຳມະດາປົກກະຕິ 11 ໂມງແລ້ວ ບັດນີ້ແອອັດອີກ ແລ້ວກະ 4 ໂມງແລງ ຈະມີຢູ່ສາມຊ່ວງ. ຕະຫຼາດເຊົ້າ 3.4 ກິໂລແມັດ, ໂພນຕອງ 2.3 ກິໂລແມັດ. ແລ້ວ. ອໍ ເຮືອນຫຼັງນີ້ວ່າພິລຶກແທ້ວະ. ໂອ້ ຄະລືຫາດຕິ. ເບິ່ງເສົາເຮືອນຍັງພິລຶກ. ຄືວ່າເຮືອນນີ້ເຮືອນຂອງຜູ້ໃດນະ? ໄດ້ຍິນວ່າຂອງ ກຳແພງນີ້ກໍເບິດຫຼາຍຕື້ນະ. ໂອ້ ກຳແພງນີ້ເຮັດເຮືອນໄດ້ສອງຫຼັງ. ກຳແພງໃຫຍ່ມັນ. ໂພນເຄັງ. ສະພາແຫ່ງຊາດ. ໃກ້ຊິຮອດປະຕູໄຊແລ້ວທຸກຄົນເດ້ ທາງໜ້ານີ້ ປະຕູໄຊ. ໄປຫາບ່ອນພັກກ່ອນ. ໂອ້ ເປັນແນວນີ້ເນາະ ສະຖານີ ຂຶ້ນລົດທາງກາງເລີຍຫວາ. ບໍ່ຮູ້ວ່າຂຶ້ນລົດແບບໃດເນາະ. ໂຮງຮຽນສິນໄຊ. ບັນຍາກາດດ້ານໜ້າປະຕູໄຊ. ຍາມປີໃໝ່ເຂົາເຈົ້າປິດແນ່ນອນ ພວກນີ້ເນາະ ເຂົາປິດຖະໜົນ. ຍາມປີໃໝ່ສາກົນ. ປະຕູໄຊ ໂອ້ ເຂົາເຈົ້າເປີດນ້ຳພຸ. ຍາມມື້ເຊົ້າມາແລ່ນແຖວນີ້ ອອກກຳລັງກາຍຫຼິ້ນ. ຢູ່ຈຸດໃຈກາງແຮງລົດຕິດຫຼາຍ. ສຳນັກງານນາຍົກລັດຖະມົນຕີ. ປະຕູໄຊ. ທາງຊື່ເລີຍເນາະ. ຊື່ເລີຍ ຕໍ່ໜ້າຕະຫຼາດເຊົ້າ ກົງກັນຂ້າມກັນ. ເພິ່ນເອົາຕົ້ນໄມ້ນີ້ອອກເບິດ ຈົງຕົ້ນໄມ້ມັນຢູ່ສວຍງາມ. ແປ້ນດີເນາະ ແປ້ນຫູແປ້ນຕາດີ. ເອົາຕົ້ນໄມ້ນີ້ອອກເບິດ ເປັນໂລ່ງໆ. ເຄີຍຂຶ້ນບໍ່? ຂຶ້ນຫຼາຍເທື່ອແລ້ວ ສອງເທື່ອ ສາມເທື່ອ. ໂອ້ ໄຟແດງກໍພາກັນໄປເລີຍບາດນີ້. ເອົາ ເຮັດໜ້າທີ່ເລັ່ງລີບ. ໂຮງຮຽນ ມຊ ວຽງຈັນ. ລີເຊ ເດີ ວຽງຈັນ. ຊື້ເລີຍ. ຕອນນີ້ກໍມາຮອດຕະຫຼາດເຊົ້າແລ້ວທຸກຄົນ. ຊິຈົບຄລິບພຽງສ່ຳນີ້ເດີບາດນີ້. ໃຫ້ທຸກຄົນທີ່ຕິດຕາມຊົມເດີ. ພົບກັນຄລິບໜ້າ. ສະບາຍດີ.